ມື້ທີ 28 ຮອບທີ 2 ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ເນາະ, ຮອບນີ້ຢູ່ທີ່ໜ້າກຣາຟຂອງກຣາຟ BNB ເນາະ, ເຊິ່ງຕະຫຼາດ BNB ນະປັດຈຸບັນເນາະ ນະຕອນນີ້ເລີຍ ງາມແຮງເນາະ, ຕອນນີ້ນີ້ເປັນເທຣນຂຶ້ນແບບງາມໆເລີຍເນາະ, ເຫັນບໍ່? ຂຶ້ນແບບງາມໆເລີຍ. ດຽວຂ້ອຍຈະມາໃຊ້ກຣາຟຂອງ BNB ໃນການເຂົ້າ, ມາເບິ່ງກັນວ່າຂ້ອຍຈະສາມາດທຳກຳໄລໄດ້ບໍ່ເນາະ. ຕອນນີ້ກໍຂຶ້ນໄປສູງແລ້ວ, ອາດຈະເປັນຊ່ວງປາຍໆເນາະ, ແຕ່ວ່າຂ້ອຍຈະຕາມແຮງຊື້ໄປກ່ອນເນາະ. ມາ ໄມ້ນີ້ຈັດໄປທີ່ອອເດີບາຍ, ອອເດີແລກຂອງຮອບທີ 2. ໂອ້ ດີດຂຶ້ນແຮງຂະໜາດແທ່ງນີ້. ມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ບໍ່ເນາະ ຫຼືຈະລົງມາຊ້ຳເນາະ, ອາດຈະເຂົ້າຖືກຈັງຫວະຫຼືບໍ່ເນາະ. ເພາະວ່າຄັນເຂົ້າທັນໃນຊ່ວງນີ້ເນາະ, ຕອນນັ່ງຖ້າກໍເຫັນໃນຊ່ວງນີ້ແຫຼະ ແຕ່ວ່າບໍ່ໄດ້ເຂົ້າເນາະ, ມາເຂົ້າຕອນນີ້ນີ້ຊ່ວງປາຍໆລະ. ມາເບິ່ງກັນວ່າຂ້ອຍຈະທຳກຳໄລໄດ້ຫຼືບໍ່, ຂຶ້ນໄປໄດ້ບໍ່? ເຫຼືອເວລາອີກ 5 ວິນາທີ, ສີ່ ສາມ ສອງ ໜຶ່ງ. ສວຍງາມ, ຖືວ່າຍັງຂຶ້ນໄປປິດອອເດີບາຍໄດ້ອີກເນາະ, ຖືວ່າປິດອອເດີບາຍມາຄ່ອນຂ້າງວ່າຫຼາຍອອເດີເນາະ, ເຫັນບໍ່? ປິດອອເດີບາຍມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອອເດີຕິດລະ ຄັນວ່າກົດບາຍຂຶ້ນໄປເນາະ. ແຕ່ວ່າຢູ່ໃນຊ່ວງນີ້ນີ້ກະບໍ່ໄດ້ກົດເນາະ, ກະນັ່ງເບິ່ງຢູ່ເນາະ ແຕ່ວ່າບໍ່ໄດ້ກົດເນາະ, ມາກົດໃນຊ່ວງທີ່ມັນທະລຸຖານນີ້ຂຶ້ນໄປກ່ອນເນາະ. ມາ ອອເດີນີ້ ຈັດໄປທີ່ອອເດີບາຍອີກຮອບໜຶ່ງ, ຈັດໄປທີ່ອອເດີບາຍອີກຮອບໜຶ່ງ. ມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ຫຼືບໍ່ເນາະ. ຕອນນີ້ຕະຫຼາດແບບຂຶ້ນໂຄດງາມແຮງເນາະ, ຄັນວ່າເຂົ້າທັນໃນຊ່ວງທີ່ມັນເລີ່ມຕົ້ນຂຶ້ນນີ້ ກົດບາຍຂຶ້ນໄປແລ້ວຄູນເງິນນີ້ ໂອ້ ວິນລັວໆເລີຍເນາະ. ຖ້າມື້ນີ້ປິດເປັນຂຽວອີກ ກໍຈະເປັນອອເດີທີ 7 ອອເດີທີ 8 ເນາະ ທີ່ວ່າເປັນຂຽວຕິດກັນເນາະ. ມາ ໂອ້ ຕອນນີ້ຂຶ້ນແບບໂຄດງາມເລີຍ. ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ ສວຍງາມ, ຖືວ່າເຮົາວິນໄປສອງອອເດີຕິດເລີຍເນາະ. ມາເບິ່ງນຳກັນ, ຕອນນີ້ກຳໄລຢູ່ທີ່ 42 ເນາະ, ອີກອອເດີດຽວເນາະ, ຖ້າວ່າອອເດີນີ້ວິນ ກໍຖືວ່າຂ້ອຍຈະຮອດເປົ້າເລີຍທັນທີເນາະ. ມາເບິ່ງກັນວ່າອອເດີນີ້ຈະວິນໃຫ້ໄດ້ຫຼືບໍ່ເນາະ. ອອເດີນີ້ຂ້ອຍຈະກຽມບາຍອີກເນາະ, ເພາະວ່າແຮງຊື້ມາໂຄດງາມເລີຍ. ມານີ້ຈັດໄປທີ່ອອເດີບາຍອີກເນາະ, ເປັນອອເດີທີ 3 ຂອງຮອບທີ 2. ມາເບິ່ງນຳກັນວ່າອອເດີນີ້ຈະສາມາດຂຶ້ນໄປປິດອອເດີບາຍໃຫ້ຂ້ອຍອີກຫຼືບໍ່. ໂອ້ ຄັນອອເດີນີ້ຂຶ້ນອີກນີ້ ກໍຖືວ່າເປັນເທຣນທີ່ໂຄດງາມເລີຍເນາະ, ເຫັນບໍ່? ທຸກຄົນສັງເກດ ໂຄດງາມເລີຍເນາະ. ຖ້າອອເດີນີ້ປິດກໍເປັນອອເດີທີ 9 ທີ່ມັນປິດຂຽວຕິດຕໍ່ກັນເນາະ ໂດຍທີ່ບໍ່ມີແດງມາຂັ້ນເລີຍ. ຢ່າໄດ໋ ປິດໃຫ້ກ່ອນລູກ ປິດໃຫ້ກ່ອນ. ໄດ້ບໍ່? ໂອ້ ລົງມາຕອນທ້າຍຊ້ຳເນາະ, ລົງມາຕອນທ້າຍເນາະ. ໂອ້ ຄິດວ່າຊິຂຶ້ນໄປງາມໆເນາະ. ມາ ບໍ່ເປັນຫຍັງ, ເມື່ອພາດໄມ້ນີ້ຂ້ອຍຈະຄູນເງິນມາເປັນ 15 ເນາະ. ໂອ້ ຖ້າເມື່ອກີ້ວິນໃຫ້ກໍຖືວ່າຮອດເປົ້າລະ, ແຕ່ວ່າເຮົາພາດໄປ ບໍ່ເປັນຫຍັງເນາະ. ໂອ້ ຕອນນີ້ແຮງຂາຍກຳລັງເລີ່ມມາລະ, ແຮງຂາຍກຳລັງເລີ່ມມາລະ. ແຕ່ວ່າແຮງຊື້ກໍຍັງຜັກດັນລາຄາຂຶ້ນໄປຕໍ່ອີກ. ໂອ້ ມາ ຕາມບາຍອີກເນາະ, ຕາມອອເດີຊື້ຂຶ້ນໄປອີກ. ມາ ເຮົາຈະຊື້ຢ່າງດຽວເນາະ, ຄູນເງິນໃສ່ເອົາ. ຢ່າໄດ໋ ຢ່າລົງມາໄດ໋ ຢ່າລົງມາໄດ໋ ຢ່າໄດ໋ ຢ່າໄດ໋. ຂຶ້ນໄປລູກ ຂຶ້ນໄປ. ໂອ້ ຄືວ່າຊິມີແດງເຂົ້າມາ, ຄືວ່າຊິມີແດງເຂົ້າມາ. ຂຶ້ນໄປ ໂອເຄ ຂຶ້ນໄປ ຂຶ້ນໄປ ຂຶ້ນໄປງາມໆລູກ ຂຶ້ນໄປງາມໆ ຂຶ້ນໄປງາມໆ. ໂອເຄ ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ, ຖືວ່າເຮົາວິນໄປເນາະ. ມາເບິ່ງກ່ອນ ກຳໄລເທົ່າໃດລະ? ກຳໄລ 46 ເນາະ, ຍັງອີກ 3 ຈຸດປາຍເນາະ, ແຕ່ວ່າຂ້ອຍຈະໄປອີກເນາະ, ຄັນວ່າ 3 ຈຸດປາຍເນາະ. ຄັນເຫຼືອປະມານຫຼຽນສອງຫຼຽນນີ້ຈະບໍ່ໄປເນາະ, ອັນນີ້ຍັງ 3 ເນາະ, 3 ປາຍ 4 ປາຍນີ້ຂ້ອຍຈະໄປ. ໄປອີກໄມ້ໜຶ່ງເນາະ, ຖ້າວ່າໄມ້ນີ້ວິນກໍຖືວ່າຂ້ອຍຈະບັນລຸເປົ້າເນາະ. ພະຍາຍາມລົງຢູ່ເນາະ, ແຕ່ວ່າແຮງຊື້ເຮົາຍັງແຂງແຮງ. ໄມ້ນີ້ຈັດໄປທີ່ອອເດີບາຍອີກ, ຊື້ຂຶ້ນໄປອີກໄມ້ນີ້. ມາເບິ່ງນຳກັນວ່າຈະຂຶ້ນໃຫ້ໄດ້ບໍ່ເນາະ. ຕອນນີ້ບໍ່ມີຖານແນວຕ້ານຮອງຮັບເລີຍເນາະ. ບໍ່ ຂຶ້ນແບບງາມໆເລີຍ ເຫັນບໍ່? ຍ້ອນຫຼັງນີ້ບໍ່ມີເລີຍເນາະ. ມາ ຂຶ້ນໄປຕໍ່ລູກ ຂຶ້ນໄປຕໍ່ ຢ່າຟ້າວລົງ ຂຶ້ນໄປ ດັນຂຶ້ນໄປ ດັນຂຶ້ນໄປ. ເຫຼືອເວລາອີກ 10 ວິນາທີ ຂຶ້ນ. ຂຶ້ນໄດ້ບໍ່? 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 ໂອເຄ ຂຶ້ນມາແລ້ວ ຂຶ້ນມາແລ້ວ. ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ. ໂອ້ ເປັນເທຣນທີ່ໂຄດງາມເລີຍເນາະ. ຄັນວ່າເຂົ້າທັນໃນຕອນເລີ່ມຕົ້ນນີ້ ໂອ້ ບວກຫຼາຍເລີຍ ສຳລັບຜູ້ໃດທີ່ເຂົ້າຕະຫຼາດຮອບນີ້ທັນເນາະ. ໂອເຄ ດຽວເຮົາໄປປ້ອນກຳໄລກ່ອນເນາະ. ດຽວເຮົາໄປເບິ່ງກຳໄລກ່ອນທີ່ຈະປ້ອນເນາະ. ມື້ນີ້ວິນເຣດໂຄດງາມເລີຍເນາະ, ສະຕໍຣີໂຄດງາມເລີຍ. ວິນເຣດຢູ່ທີ່ 77.77 ເນາະ, ກຳໄລ 56 ເກີນມາ 5 ຫຼຽນເນາະ. ຖືວ່າມື້ນີ້ເປັນມື້ທີ່ກຳໄລຄ່ອນຂ້າງຫຼາຍເນາະ. ຖືວ່າອອກອອເດີໄປທັງໝົດຢູ່ທີ່ສອງ ສີ່ ຫົກ ແປດ ເກົ້າອອເດີເນາະ. ເກົ້າອອເດີ ເຮົາພາດພຽງສອງອອເດີ, ເຫຼືອນັ້ນເຮົາວິນລວດເລີຍເນາະ, ວິນເຈັດອອເດີເນາະ. ໂອເຄ ດຽວໄປປ້ອນກຳໄລໃສ່ຕາຕະລາງກ່ອນ. ກຳໄລມື້ທີ 28 ເນາະ, ມື້ທີ 28 ຢູ່ທີ່ 56 ຫຼຽນ 56 ຫຼຽນ. ສຸດທ້າຍເນາະ, ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້, ຢາກເຂົ້າມາສຶກສາຮຽນຮູ້, ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ.